ສະບາຍດີ ສະບາຍດີເດີທຸກຄົນ. ມື້ນີ້ມົນມາກະກຽມຫາພາເຂົ້າເນາະ ຫາພາເຂົ້າ ອັນເພິ່ນມີງານບຸນເນາະ ງານບຸນໃຫຍ່ຢູ່ເມືອງ ຢູ່ວັດບ້ານ ອັນ ພະບາດໂພນຊັນເນາະ. ບໍ່ແມ່ນບ້ານຂອງມົນດອກ ເປັນໝູ່ບ້ານໃຫຍ່ທີ່ມາເຮັດລວມກັນຢູ່ນີ້ເນາະ. ເພິ່ນກະຫ່າງຫາຍໄປດົນແລ້ວເນາະ ບໍ່ຄ່ອຍສະບາຍ. ແຕ່ວ່າຕອນນີ້ກະຢາກມາ ອັນ ຮ່ວມທຳບຸນນຳເພິ່ນ ກະມາຊ່ອຍເພິ່ນ ອັນ ພໍແປະໆບາງໆ ຊ່ອຍ ອັນ ຫຍິບຈັບຊ່ອຍເພິ່ນ ອັນ ເລັກໆນ້ອຍໆ ວ່າຊັ້ນເຖາະໄປ. ກະບໍ່ໄດ້ເຮັດຫຍັງຫຼາຍດອກ ຢາກມາຮ່ວມທຳບຸນນຳເພິ່ນເນາະ. ອັນນີ້ແຫຼະແມ່ນເປັນບັນຍາກາດ ອັນ ທາງທີ່ຈະຂຶ້ນໄປເນາະ ກະກຽມຢູ່ ອັນ ສາລາ ແລ້ວກະເອົາ ອັນ ຍໍຂ້າມຂົວ ຫຼືວ່າຂ້າມສະພານນີ້ໄປເນາະ ຫາ ອັນ ວັດຢູ່ເທິງພຸ້ນ ພາເຂົ້າ 100 ພາ. ກະຊົມໄປເພີນໆເດີ ບໍ່ມີສາລະຫຍັງເນາະ. ກະເຮັດເປັນສີ່ແຖວ ແລ້ວກະຍອງຢູ່ເທິງອັນໂຕະອີກ. ບໍ່ທັນໄດ້ມີອັນນີ້ນະ. ກະຊ່ອຍກັນ ຊ່ອຍໆກັນຄົນລະໄມ້ລະມືເນາະ ຊ່ອຍໆກັນຫາ ເພື່ອທີ່ຈະເອົາໄປຖວາຍທານເນາະ. ມາ ຊິເອົາຫຍັງມານະ? ອາຫານກະຫຼາຍຢ່າງຫຼາຍແນວເນາະ ໃສ່ຖ້ວຍນ້ອຍໆ ເພື່ອໃຫ້ໄດ້ຄົບທຸກຢ່າງ. ໃສ່ຖ້ວຍອັນນ້ອຍໆ ແລ້ວກະຢາຍໃສ່ໃຫ້ເຕັມພາເຂົ້າ. ກະມີອາຫານຫວານຄາວຂອງແຫ້ງ ມີຄົບທຸກຢ່າງ. ເພິ່ນເຮັດແຕ່ລະໝູ່ບ້ານແລ້ວເອົາມາລວມກັນ ມາຊ່ອຍກັນຫາ ຊ່ອຍກັນຕັກ ໃສ່ຢູ່ນີ້ເນາະ. ແລ້ວກະມື້ນີ້ກະເປັນມື້ຝົນຕົກອີກ ຝົນຕົກຍ້ອຍ ບໍ່ຕົກແຮງປານໃດດອກ ພໍຍ້ອຍນີ້ແຫຼະ ຕົກລິນໆ ວ່າຊັ້ນເຖາະໄປ. ຫຍັງລູກ? ຝົນຕົກລິນໆ. ນີ້ກະເປັນຂອງຫວານເນາະ. ເດ ນ້ຳຫວານນີ້ບໍ່ທັນໄດ້ໄດ້ແຖວນີ້. ເປັນອັນກະທິ ກະທິແຕງ. ຄົນກະຫຼາຍໆ ເພິ່ນກຳລັງຊິອັນໄປໃສ່ບາດ. ແຕ່ວ່າມົນບໍ່ໄດ້ໄປໃສ່ບາດນຳເພິ່ນເນາະ ຫາພາເຂົ້າຢູ່. ແຕ່ວ່າກະຊິພາພີ່ນ້ອງໄປເບິ່ງບ່ອນເພິ່ນໃສ່ບາດຢູ່ ແຕ່ວ່າຫາພາເຂົ້າກ່ອນເນາະ. ອັນນີ້ເຮົາກໍຈະມາອັນເບິ່ງບ່ອນເພິ່ນໃສ່ບາດເນາະ. ພາເຂົ້າກໍຫາແລ້ວແຫຼະ ແຕ່ວ່າເພິ່ນບໍ່ທັນໄດ້ຍົກມາ. ດຽວກໍຊິກັບຄືນໄປ ກັບຄືນໄປຫາພາເຂົ້າອີກຄືເກົ່າ. ເປັນ ເພິ່ນອັນ ເອີ້ນວ່າຈັ່ງໃດ ສົມໂພດພະພຸດທະຮູບ ພະພຸດທະຮູບເພິ່ນສ້າງຢູ່ແຄມແມ່ນ້ຳຂອງຢູ່ນີ້. ອັນນີ້ແຫຼະແມ່ນມົນຢືນຢູ່ລຸ່ມເນາະ ເພິ່ນສ້າງພະພຸດທະຮູບຢູ່ເທິງພຸ້ນ. ແລ້ວກະເພິ່ນກະເຮັດບັນໄດ ເຮັດພະຍານາກລົງມາ ລົງມາລານ ລານນີ້ ແລ້ວກະຈະມີອັນບັນໄດລົງໄປຫາແມ່ນ້ຳໂຂງອີກເດ້ນີ້ ແຕ່ວ່າເຂົ້າໄປມໍ່ບໍ່ໄດ້ເນາະ ຄົນຫຼາຍໂພດ ຄົນຫຼາຍເກີນໄປ ກໍເລີຍໄດ້ແຕ່ຢືນຊົມຢູ່ນີ້ນະ. ອັນທີ່ຫຼຽວເຫັນຂາວໆ ອັນເປັນສາຍນັ້ນ ຄືຄົນກຳລັງຈະລົງມາໃສ່ບາດນະ. ຄືເພິ່ນກາງເຕັນວາງບາດຢູ່ນີ້ ກະລົງມາພຸ້ນ ຝົນອັນຍ້ອຍ ຝົນລິນ ກໍຈະກາງຮົ່ມ ກໍບໍ່ຕົກແຮງ ຕົກພໍລິນໆນີ້ແຫຼະ. ເພິ່ນກໍກາງຮົ່ມຢູ່ອັນນີ້ນຳອັນນີ້ ຄົນຫຼາຍໆ. ຄົນກໍຍ່າງຜ່ານໄປຜ່ານມາຢູ່ ກົດປິດນຳກໍບໍ່ທັນ ກໍເລີຍຢ່າ. ຊົມບັນຍາກາດເພິ່ນໃສ່ບາດ ແລ້ວກໍຊິພາກັບຄືນໄປຫາພາເຂົ້າ. ລູກໃຫຍ່ເປັນບ່າວເປັນສາວ ມູນບໍ່ມີໃຫ້ໃຊ້ ເຂົາບໍ່ຍອງວ່າອີ່ພໍ່ດີ ຕາຍເປັນຜີ ຂຶ້ນໄປສູງເຕີບເດ້ ຈາກທີ່ມົນຂຶ້ນໄປຫາ ຊິຢູ່ ຈາກທີ່ມົນຢູ່ນີ້ຂຶ້ນໄປຫາອັນບ່ອນພະພຸດທະຮູບສູງເຕີບເດ້ ເມື່ອຍພຸ້ນເດ້ ຍ່າງຂຶ້ນໄປ. ແບ່ງອອກປັນເປັນບ່ອນບັນສອງອັນສິບປັນແບ່ງ ຄືໂລກສະຫວັນເມືອງຄົນ ໂລກສະຫວັນເມືອງຟ້າ. ຄົນເພິ່ນອັນຢືນເປັນແຖວຢູ່. ຕອນນີ້ກໍກັບຄືນມາຄືເກົ່າແລ້ວເນາະ ກັບຄືນມາອັນມອງຫາເພິ່ນຫາພາເຂົ້າຄືເກົ່າແຫຼະ ແຕ່ວ່າຫາແລ້ວແຫຼະເນາະ ຫາແລ້ວແຫຼະ. ຄລິບນີ້ກໍເອົາໄວ້ສ່ຳນີ້ກ່ອນເນາະ. ຂອບຄຸນທຸກກຳລັງໃຈເດີ ຂອບຄຸນທຸກເລີບທຸກໄລ. ຂໍໃຫ້ທຸກຄົນສຸຂະພາບຮ່າງກາຍແຂງແຮງ ໄດ້ບຸນນຳກັນຫຼາຍໆເດີ.